ຄົນ ສະບາຍດີ FC ທຸກທ່ານເນາະ ສະບາຍດີຍາມແລງເດີເນາະ. ຕອນນີ້ກະເປັນເວລາ 8 ໂມງແລງວັນເສົາ ອອກມາຍ່າງຢູ່ເດີ່ນຢູ່ແຖວໃກ້ບ້ານນີ້ເນາະ. ເຂົາເຈົ້າເຫັນວ່າເຂົາເຈົ້າມາຕັ້ງຮ້ານເນາະ ແຕ່ວ່າຄືບໍ່ເຫັນມີຄົນອອກມາເລາະຫຼິ້ນເລີຍ. ຄິດວ່າຊິມີຄົນຫຼາຍອອກມາຍ່າງຫຼິ້ນ ຫາກະກິນເຂົ້າແລ້ວເນາະ ຕອນນີ້ 8 ໂມງແລງ. ສະບາຍດີ. ໂອ້ ໄປ ຂຶ້ນລົດ ຍ່າງ ຍ່າງ ໄປທາງໃໝ່ ນະ ຍ່າງເບິ່ງກ່ອນຕິ ເພິ່ນເຮັດອີ່ສັງແດ່ ມາຕັ້ງຮ້ານ ຈັກແມ່ນຮ້ານຫຍັງ ແຕ່ວ່າ ຫຼືວ່າເຂົາເຈົ້າມາຕັ້ງໄວ້ກ່ອນເນາະ ບໍ່ແນ່ໃຈ ຄິດວ່າເຂົາຊິເປີດເລີຍຫັ້ນນະ ກໍເລີຍວ່າຫຼາຍມື້ລະ ຕັ້ງແຕ່ວັນຫຍັງ ວັນສຸກ ແລງວັນສຸກພຸ້ນ. ມື້ວານນີ້ກໍບໍ່ໄດ້ອອກມາເນາະ ເພາະວ່າເຮົາໄປກິນວັນເກີດ. ເຂົາເຈົ້າມາຕັ້ງໄດ້ອາທິດໜຶ່ງ ໄດ້ຍິນວ່າຊັ້ນແຫຼະ ຂີ່ລົດກາຍຢູ່ ແຕ່ວ່າບໍ່ໄດ້ອອກມາກາງຄືນຫັ້ນນະ. ມີແຕ່ສ່ຳນີ້ເນາະ ແຕ່ວ່າເຂົາເຈົ້າມາຕັ້ງໄວ້ຊື່ໆຊັ້ນນະ. ອັນແຖວນີ້ນະ ເຂົາເຈົ້າຊິເຮັດຕະຫຼາດຄຣິສມາດກາງຄືນເນາະ ເປັນ marché Noël ແລ້ວກໍມີແຕ່ຮ້ານດຽວນີ້ເພິ່ນເປີດ ກັບເບື້ອງນັ້ນ ແລ້ວກໍຮ້ານຂະໜົມ. ບໍ່ມີຄົນ ຈັກວ່າເຂົາເຈົ້າຍັງກິນເຂົ້າຢູ່ບໍ່ຈັກເນາະ ເຮົາກໍບໍ່ໄດ້ອັນນັ້ນ. ອາກາດກໍ 12 ອົງສາເນາະ ບໍ່ໜາວປານໃດຕອນນີ້. ລືມເອົາຜ້າພັນຄໍອອກມາ ຄິດວ່າຊິບໍ່ໄດ້ອັນນັ້ນ ຊິບໍ່ໄດ້ໜາວ ເຢັນຄໍຫັ້ນນະ. ໂອ້ ຢ້ານເປັນຫວັດຢູ່ເດີນີ້ນະ ຊິເຢັນໆເນາະ. ດຽວປົກຫົວໄປກ່ອນຊະ. ເມື່ອຄືນນີ້ມັນອຸ່ນແດ່ ຍ້ອນວ່າຕົວເອງໃສ່ຜ້າພັນຄໍ 8 ອົງສາ 9 ອົງສາ ໄປກິນເຂົ້າຢູ່ຮ້ານເນາະ ໂອເຄຢູ່. ມິດຊ້ອຍມ້ອຍ ເຂົາເຈົ້າໄປເລາະບ່ອນອື່ນແລ້ວນີ້ນະ. ຊິພາໄປໃສ? ໄປບ່ອນອື່ນເນາະ ເຮົາບໍ່ໄດ້ວາງແຜນອອກໄປທາງອື່ນ. ອັນນີ້ຢູ່ຍ່າງເລາະໃກ້ບ້ານຊື່ໆ. ວ້າວ ເບິ່ງນີ້ພີ່ນ້ອງ ເດືອນເຕັມດວງ ງາມເນາະ ແຕ່ວ່າມັນຈະເປັນມົວໆນະ ມັນບໍ່ແຈ້ງຄັກ. ອາກາດເຢັນ. ໄປ ບັດນີ້ເຮົາກໍຊິໄດ້ຍ່າງກັບເມືອຄືນແລ້ວບັດນີ້ນະ ບໍ່ມີແນວເລາະເລີຍ. ອຸດສ່າວ່າຊິຍ່າງອອກມາຫຼິ້ນ ຄິດວ່າຊິມີຄົນຫຼາຍແລງວັນເສົາ. ຈັກເພິ່ນຊິຊວນໄປໃສຕໍ່ ແຕ່ວ່າເຮົາບໍ່ໄດ້ຖືຜ້າພັນຄໍລົງມາເນາະ ແຕ່ກັບເມືອເອົາຜ້າພັນຄໍກ່ອນ ຄັນວ່າຊິໄດ້ອອກໄປຕໍ່ກະ ໃສ່ແຕ່ເສື້ອກັນໜາວນີ້ບໍ່ພໍເນາະ ຕ້ອງມີຜ້າພັນຄໍຕື່ມ. ຫົນທາງຟາກເບື້ອງນີ້ເພິ່ນກະປະດັບປະດາສອງຟາກທາງເນາະ. ນີ້ເຮັດຫຍັງເລີຍ? ໄປລູກໄປ ບໍ່ຂຶ້ນ ເຢັນ ບໍ່ເຢັນ. ຕອນນີ້ກະກັບຂຶ້ນມາເຮືອນຄືນເນາະ ປ່ຽນໃຈບໍ່ໄດ້ອອກໄປລະ. ໂອ້ຍ ເສຍຖ້ຽວເນາະ ອອກໄປເມື່ອກີ້ນີ້ກະໄດ້ໄປຍ່າງໜ້ອຍໜຶ່ງເນາະ ຄິດວ່າຊິມີຄົນຫຼາຍ ແລ້ວກະວ່າຊິພາລູກຂີ່ຊິງຊ້າ ແຕ່ວ່າເຂົາເຈົ້າກະບໍ່ໄດ້ເປີດເນາະ ມີແຕ່ຮ້ານເກມ ອັນໂຍນບ່ວງຫັ້ນ ກັບຂາຍຂະໜົມຊື່ໆ ກະຍ່າງຂຶ້ນມາກັບ ຂຶ້ນມາເຮືອນຄືນເນາະ ມື້ອື່ນຈັ່ງຊິອອກໄປ. ກະມື້ນີ້ກະພໍໄດ້ຍ່າງຫຼັງກິນເຂົ້າໜ້ອຍໜຶ່ງ ແລ້ວກະຖ່າຍບັນຍາກາດໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ໂອເຄ ຂອບໃຈທຸກຄົນທີ່ເຂົ້າມາເບິ່ງມາຊົມເດີເນາະ. ພົບກັນໃໝ່ຄລິບໜ້າ ບາງເທື່ອມື້ອື່ນຊິອອກໄປຖ່າຍໃໝ່ເນາະ. ບາຍບາຍ.